ອ້າວ ບາດນີ້ເຮົາມາເບິ່ງສຳລັບການວາຍລິງເນາະ, ການວາງອຸປະກອນ ແລ້ວກະວາຍລິງ ພວກ IO ເນາະ, ຕູ້ IO. ອັນນີ້ຄືຕຳແໜ່ງທີ່ເຮົາວາງອຸປະກອນເນາະ ຈາກແບບ ແລ້ວມາເບິ່ງຕົວຈິງ. ນີ້ ຕົວຈິງມັນຈະເປັນແບບນີ້ເນາະ, ຄ້າຍໆຄືກັນກັບແບບ ຄ້າຍຄືກັນກັບແບບ. ຝັ່ງເທິງເປັນ power supply ມັນຈະມີໄຟ power ເນາະ ມາປ້ອນເຂົ້າຟິວເນາະ, ອອກຈາກຟິວມາເຂົ້າເທີມິນອນ ອອກຈາກເທີມິນອນມາແຈກຫາອຸປະກອນ ໂຕທີໜຶ່ງ ໂຕທີສອງ ໂຕທີສາມ ໂຕທີສີ່ ໂຕທີຫ້າ ໂຕທີຫົກ ໂຕທີຫົກ ຈັ່ງຊີ້ເນາະ. ສ່ວນໄຟລົບຄືກັນ. ຕົວຢ່າງ ເອົາຟິວໂຕທີໜຶ່ງເນາະ, ຟິວໂຕທີໜຶ່ງ ອອກຈາກຟິວຂຶ້ນມານີ້ ເປັນໄຟ 24 ໂວນເນາະ X1. ອອກຈາກໂຕເທີມິນອນໂຕທີໜຶ່ງເນາະ ນີ້ TX01 ໄປຫາ L1 ບວກ ກະຄືມາຫາກາດໃບທີໜຶ່ງເນາະ TX ນີ້ ມາຫາກາດ DI ໃບທີໜຶ່ງ TX01 L1 ບວກເນາະ. ຕົວຕໍ່ໄປຄືກັນເນາະ ເປັນ TX02 TX03 TX04 ເນາະ ເປັນຂອງ DO TX05 ກໍເປັນຂອງ DO ມາຈາກແຫຼ່ງຈ່າຍດຽວກັນ. ແຕ່ຕົວນີ້ TX06 ເປັນຂອງ AI ເນາະ. ບັດນີ້ສຳລັບສາຍສັນຍານ ນີ້ເນາະ ແບບ power. ບາດນີ້ສຳລັບສາຍສັນຍານເນາະ ສະເພາະຂອງ DI ເນາະ ລຸ້ນ 810 ເນາະ. ຕົວນີ້ແຫຼະເປັນຄັດເຕີເນາະ. ເຮົາມາເບິ່ງສາຍສັນຍານຂອງ DI ໄຟທີ່ເຮົາເວົ້າກີ້ນີ້ເນາະ ມາເຂົ້າ L ບວກຢູ່ເທີມິນອນຂອງກາດ ຄວງມາຫາກັນເນາະ. ແລ້ວອອກຈາກເທີມິນອນຂອງກາດມາຫາຟິວເນາະ, ມາຫາຟິວແລ້ວກວງກັນ ຟິວສີ່ໂຕ ເຊັ່ນເນາະ ໄຟ ເຮົາເວົ້າເລື່ອງໄຟກ່ອນເນາະ. ຟິວສີ່ໂຕນີ້ເນາະ ໄຟມາເຂົ້າໂຕນີ້ ແລ້ວມາກວງຫົວມັນເລີຍສີ່ໂຕ ອອກໄປ ອອກໄປໂຕນີ້ ມາຫາເທີມິນອນໂຕທີໜຶ່ງເນາະ, ຫາເທີມິນອນໂຕທີໜຶ່ງ ແລ້ວຄວງມາສີ່ໂຕ ແລ້ວກະຢຸດ ເອົາດຶງມາອີກ ຟິວໂຕໜຶ່ງອີກ ຄວງມາສີ່ໂຕ ສີ່ໂຕໃດຄວງມາຟິວໂຕທີໜຶ່ງ ສີ່ໂຕໃດຄວງມາຟິວໂຕທີໜຶ່ງເນາະ. ສຳລັບຂອງກາດ DI ຂອງກາດ DI ເນາະ ລຸ້ນ 810. ບາດນີ້ສຳລັບສາຍສັນຍານເນາະ ສາຍສິກແນວ C1 ເຮົາວາຍມາເລີຍເນາະ ຈາກ C1 ຂອງກາດມາຫາເທີມິນອນຕົວທີສອງ. ມາເບິ່ງຕົວຈິງ ຕົວຢ່າງເນາະ. ນີ້ເນາະ ເຮົາມາກ TX01 ເນາະ ເປັນເທີມິນອນຊ່ອງທີໜຶ່ງ TX01 ຂອງ C1 ເນາະ. ນີ້ເນາະ ເຮົາຈະເບິ່ງເຫັນຢູ່ ກາດ TX01 C1 ໄປຫາເທີມິນອນຕົວທີສອງ ເທີມິນອນຕົວທີສອງເນາະ ຕົວນີ້ເນາະ ເທີມິນອນຕົວທີສອງຂອງ TX1 TX01 ນີ້ເນາະ. ເຮົາມາກ TX01 ແຖວນີ້ເປັນ TX01. ເວລາເຮົາໄລ່ສາຍຄືນກະຄື TX01 ເທີມິນອນຕົວທີສອງນີ້ເນາະ TX01 ເທີມິນອນຕົວທີສອງນີ້ເນາະ ໜຶ່ງ ສອງ ນີ້ ກັບໄປຫາ C1 ເນາະ C1 ກໍຄືຕົວນີ້ເນາະ ຢູ່ກາດ DI. ເວລາເຮົາອ່ານກະ TX01 ຊ່ອງ C1 ຂອງກາດ DI ເນາະ ໄປຫາເທີມິນອນຕົວທີສອງ. ຕົວອື່ນຄືກັນຕາມແບບເລີຍເນາະ ຕົວອື່ນຄືກັນ ສະເພາະຂອງກາດ DI ກ່ອນເນາະ. ເຮົາເບິ່ງ ຄືກາດ DI ຕົວທີສອງເນາະ ເຮົາກໍເປັນ TX02 TX02 C2 C1 ເນາະ ໄປຫາເທີມິນອນຕົວທີສອງຄືກັນເນາະ. ນີ້ TX02 ເທີມິນອນຕົວທີສອງ ກັບໄປຫາ C1 ຂອງກາດໃບທີສອງ. ບາດນີ້ສຳລັບ B ເນາະ ຢູ່ນີ້ສັນຍານ B ພ້ອມ. ເຮົາມາເບິ່ງເນາະ ຈາກແບບມັນມີ B1 ຂອງກາດໃບທີໜຶ່ງເນາະ. ເຮົາມາເບິ່ງກາດໃບທີໜຶ່ງກ່ອນ B1 ໄປຫາເທີມິນອນຕົວທີສີ່ ມາເບິ່ງເຮົາວາຍລິງຕົວຈິງເນາະ ນີ້ ນີ້ເນາະ TX01 ກໍຄືເທີມິນອນຊ່ອງທີໜຶ່ງ ຈາກກາດ DI ເນາະ B1 ນີ້ແຫຼະ ຢູ່ໃນນີ້ມັນເປັນ B1 ເນາະ ໄປຫາເທີມິນອນຕົວທີສີ່ ນຳມາເນາະ ນຳມາຢູ່ໃນທໍ່ນີ້ ຫາເທີມິນອນຕົວທີສີ່ເນາະ. ນີ້ ເຮົາມານັບມານີ້ ໜຶ່ງ ສອງ ສາມ ສີ່ ກໍຄື TX01 ເທີມິນອນຕົວທີສີ່ ກັບໄປຫາ B1 ຂອງກາດ DI ເນາະ. ສະເພາະກາດ DI ສາມໂຕແມ່ນວາຍລິງຄືກັນເນາະ. ມັນຈະມີ ອັນນີ້ ຟີວໂຕຊຸດນີ້ TX01 ນີ້ເປັນຂອງກາດໃບທີໜຶ່ງ TX02 ນີ້ເນາະ ເປັນກາດໃບທີສອງ TX03 ເນາະ TX03 ເນາະ. ອັນນີ້ແມ່ນ TX03 ມາກາດ DI ໃບທີສາມ ອັນນີ້ສະເພາະ DI ເນາະ. ອັນນີ້ DI ສາມຊຸດ ສາມໃບຂອງກາດ. ບາດນີ້ມາເບິ່ງແບບ DO. ບາດນີ້ເຮົາມາເບິ່ງແບບ DO ແບບ DO ຄືກັນເນາະ ເຮົາດຶງໄຟມາແລ້ວ ດຶງໄຟມາເຂົ້າແລ້ວນີ້ເນາະ ມາເຂົ້າກາດແລ້ວ ຕາມແບບ ຄືຕົວນີ້ເນາະ ຕົວນີ້ແບບ DO TX04 ເນາະ ເປັນ ເຮົາເບິ່ງກາດໃບທີສີ່ນີ້ເນາະ ມີກາດທັງໝົດຫົກໃບເນາະ ໃບທີສີ່ນີ້ ຄືກາດ DO ເນາະ ໄຟ TX04 ໄຟມາລ້ຽງ TX04 L1 ບວກເນາະ ມາຈາກຕົວນີ້ແຫຼະ ນີ້ເນາະ TX04 L1 ບວກ ໄຟມາເຂົ້າ ສຳລັບໄຟ. ບາດນີ້ມາເບິ່ງສິກແນວສັນຍານເນາະ C1 ມາເຂົ້າ K1 A1 ເນາະ. ເບິ່ງຕົວຈິງເນາະ ກາດ DO ກາດ DO ໃບທີໜຶ່ງເນາະ ນີ້ເປັນ TX04 C1 ນີ້ ຊ່ອງຕົວນີ້ເນາະ ເບິ່ງເປັນ C1 ຕົວນີ້ C1 ໄປ K1 ເນາະ ນີ້ ຕົວນີ້ເທີມິນອນພວກນີ້ ຣີເລພວກນີ້ເປັນຂອງ DO ເທີມິນອນພວກນີ້ເປັນຂອງ DO ເນາະ ສອງຊຸດຂອງ DO. ມາເບິ່ງນີ້ເນາະ ເມື່ອກີ້ນີ້ຈາກ C1 ເນາະ ຊິໄປ K1 ຈາກ C1 ໄປ K1 ຈາກ C1 ໄປ K1 ເນາະ. ນີ້ ເວລາມັນມາເຂົ້າຄອຍຂອງຣີເລເນາະ TX04 ນີ້ K1 A1 ນີ້ເນາະ ຕົວນີ້ເປັນຊ່ອງ A1 ໄປ C1 ຈະເປັນລັກສະນະນີ້. ບາດນີ້ B1 ຄືກັນເນາະ TX05 TX04 ເນາະ ເອົາເບິ່ງ 04 ກ່ອນກໍໄດ້ 04 B1 ໄປ K2 ຕົວນີ້ເນາະ ນີ້ B1 ໄປ K2 ແລະຈາກ K2 ນີ້ A1 ຫັ້ນໄປ B1 ຂອງກາດີໂອກັບຄືນເນາະ ເວລາເຮົາມາກສາຍ. ສຳລັບພາວເວີເນາະ ຟິວ ໄຟເຂົ້າຟິວນີ້ເນາະ ມາຈາກນີ້ເນາະ ມາຈາກ X2 ບວກ 24 ໂວນ ບໍ່ແມ່ນ ມາຈາກ TX05 ມາຈາກພາວເວີເທິງໆນີ້ເນາະ ມາເຂົ້າຟິວນີ້ເນາະ X2 24 ໂວນ ຈ້ຳ 1 ນີ້ເນາະ X2 24 ໂວນ ຈ້ຳ 1 ມາເຂົ້າຟິວ ອອກຈາກຟິວນີ້ ອອກຈາກຟິວນີ້ແລ້ວ TX04 L1 ບວກນີ້ມາເຂົ້ານີ້ ມາລ້ຽງ ມາລໍຢູ່ຂາຊ່ວຍຂອງຣີເລ ຕົວຢ່າງນີ້ເນາະ X2 24 ໂວນ ຈ້ຳ 1 ນີ້ເນາະ ມາລ້ຽງຢູ່ຂາຊ່ວຍຂອງຣີເລສີ່ໂຕເນາະ ມາລ້ຽງໄວ້ສີ່ໂຕ ໜຶ່ງ ຟິວໂຕໜຶ່ງມາລ້ຽງໄວ້ສີ່ໂຕ ຟິວໂຕໜຶ່ງມາລ້ຽງໄວ້ສີ່ໂຕ ທັງເບິດມີຣີເລ 16 ໂຕ. ສາຍສັນຍານເຮົາໄດ້ແລ້ວກີ້ນີ້ເນາະ ສາຍສັນຍານເຮົາເບິ່ງ ທົບທວນອີກເທື່ອໜຶ່ງເນາະ ຊ່ອງ C1 ໄປ K1 ເນາະ ເວລາເຮົາໄລ່ ເຮົາກໍມາເບິ່ງຄືນໂຕນີ້ເນາະ ອັນນີ້ຄື K1 ເນາະ ໂຕນີ້ ຣີເລໂຕນີ້ເປັນ K1 K1A ນີ້ກັບໄປ C1 ຄືກາດີໂອໃບທີໜຶ່ງ ທີນີ້ ສຳລັບກາດີໂອໃບທີສອງຄືກັນເນາະ ເຮັດຄືກັນ ແລະ ບາດນີ້ ເມື່ອກີ້ນີ້ໄຟມາລ້ຽງຢູ່ 11 ແລ້ວ ຂອງ K1 ເນາະ ອອກຈາກ 11 ນີ້ມາເປັນ 14 ເນາະ ເປັນຂາ NO ຂອງຣີເລ ອອກຈາກ 14 K1 ໄປເທີມິນອນ ເນາະ ອອກຈາກ 14 K1 ຂອງຣີເລໂຕທີໜຶ່ງເນາະ ຂອງ K1 ນີ້ເນາະ 14 K1 ໄປເທີມິນອນທີສອງຂອງ DO ເນາະ ໄປເທີມິນອນທີສອງຂອງ DO ກໍຄືໂຕນີ້ເນາະ ໜຶ່ງ ສອງ ນີ້ເນາະ TX04 ເທີມິນອນທີສອງໄປ 14 K1 ເນາະ ມັນຊິກັບຄືນມາເປັນລັກສະນະນີ້ ກາດໃບທີສອງຄືກັນ. ບາດນີ້ມາເບິ່ງຂອງ DI ນີ້ ຂອງ DI ມັນມີໃບດຽວເນາະ ກາດໃບດຽວຂອງ DI ມາເບິ່ງແບບກ່ອນ. ນີ້ສຳລັບແບບ DI ເນາະ AI 810 ເນາະ ໄຟເຂົ້າເນາະ X ໂຕນີ້ໄຟເຂົ້າ ແທ້ຈິງເຮົາມາກເປັນ TX06 ເນາະ TX06 L1 ບວກ ມາເຂົ້າໂຕນີ້ເນາະ ຕົວຢ່າງ ນີ້ເນາະ TX06 L1 ບວກ ເອົາມາເຂົ້າແລ້ວນີ້ ເອົາມາເຂົ້າຄອຍຂອງກາດແລ້ວ ແລະເຮົາຈ້ຳມາ ຢູ່ນີ້ເຮົາຈ້ຳໂຕນີ້ ມາໃສ່ໂຕນີ້ເນາະ ຈ້ຳເຂົ້າກັນ ຈາກໂຕນີ້ ກາດທັງຫົກໃບນີ້ເຮັດຄືກັນໄດ້ ຈ້ຳ TX06 L1 ບວກ ມາຈ້ຳມານີ້ ສອງຂ້າງເນາະ ມັນເປັນ ໂຕນີ້ເປັນ L1 ບວກ ໂຕນີ້ເປັນ L2 ບວກເນາະ ແຕ່ຈິງເຮົາມາກຄືກັນກໍໄດ້ ມັນເປັນຂົ້ວດຽວກັນ ແຕ່ວ່າໂຕນີ້ຕົວຈິງເຮົາຈ້ຳມາພີ້ ມາເຂົ້າຢູ່ ເອົາມາເຂົ້າຟິວເນາະ ມາເຂົ້າຟິວ ອອກຈາກຟິວ ອອກຈາກຟິວຕົວທີໜຶ່ງເນາະ. ແທ້ຈິງມັນຈ້ຳມາແຕ່ກົ້ນຂອງກາດ AI ເມື່ອກີ້ນີ້ ອອກມາຈາກຟິວ ມາເຂົ້າເທີມິນອນຕາມແບບນີ້ເນາະ. ກໍຄືນີ້ ເຮົາຈ້ຳມາຈາກກົ້ນຂອງກາດ AI ມາເຂົ້າຟິວເນາະ ເຂົ້າຟິວທັງເບິດເລີຍ ແປດໂຕ ມາເຂົ້າຟິວ ຄວງກັນຢູ່ເທິງຫົວຟິວເນາະ. ກໍຄືນີ້ ມາເຂົ້ານີ້ແລ້ວເຮົາກະຄວງມາຫາຟິວໂຕນີ້ ແລ້ວກໍຄວງມາຫາຟິວນີ້ ຄວງກັນເບິດ. ຫຼັງຈາກເຮົາຄວງແລ້ວ ອອກຈາກຟິວນີ້ເນາະ ອອກຈາກຟິວມາຫາເທີມິນອນໂຕທີໜຶ່ງ ໂຕນີ້ເປັນໄຟບວກ. ບາດນີ້ມາເບິ່ງສິກແນວ ເຮົາໃຊ້ແຕ່ B ກັບ A ເນາະ. B1 ໄປຫາສອງເນາະ ໄປຫາເທີມິນອນໂຕທີສອງ. ມາເບິ່ງຕົວຈິງເນາະ ອັນນີ້ ນີ້ເນາະ ສຳລັບກາດ AI B1 ນີ້ B1 ໄປຫາເທີມິນອນທີສອງ TX06B1 ໄປຫາເທີມິນອນໂຕທີສອງ. ເຮົາກໍໄລ່ມາເນາະ ໄລ່ມານີ້ ລົງມາ ມາຮອດນີ້ເນາະ ມາເຂົ້າເທີມິນອນຂອງ AI ເມື່ອກີ້ນີ້ B1 ໄປຫາເທີມິນອນໂຕທີສອງເນາະ ກໍຄືໂຕນີ້ ເທີມິນອນໂຕທີສອງ ນີ້ ຈາກເທີມິນອນໂຕທີສອງກັບໄປຫາ B1 ເຊັ່ນກັນ ນີ້ເນາະ. ບາດນີ້ຊຸດທີສອງ ເອົາ A ກ່ອນກໍໄດ້ເນາະ A ນີ້ເນາະ ຈາກເທີມິນອນໂຕທີສາມນີ້ເນາະ ຂອງຊ່ອງ A ໄປຫາຊ່ອງ A1 ຂອງກາດ AI ເນາະ ຈາກເທີມິນອນໂຕທີສາມໄປຫາ A1 ຂອງກາດ AI ເບິ່ງນີ້ ນີ້ເນາະ ເມື່ອກີ້ນີ້ຈາກເທີມິນອນໂຕທີສາມມາຫາ A1 ຂອງກາດ AI ຈາກກາດ AI A1 ໄປຫາເທີມິນອນໂຕທີສາມຄືກັນເນາະ ກັບຄືນຫາກັນ ເປັນລັກສະນະນັ້ນ. ໂຕອື່ນຄືກັນ ບາດນີ້ມາເບິ່ງໂຕສຸດທ້າຍເນາະ ຕົວຢ່າງ B8 ໄປຫາເທີມິນອນ 23 ເບິ່ງຕົວຈິງແມ່ນບໍ່? ນີ້ເນາະ B8 ເບິ່ງໃກ້ໆ ນີ້ເນາະ ຊ່ອງ B ແຖວນີ້ແມ່ນຊ່ອງ B B8 ໄປຫາເທີມິນອນ 23 ກັບມາພີ້ເນາະ ເທີມິນອນຂອງ AI ກໍຄືຕົວນີ້ເນາະ ນີ້ຄືເທີມິນອນ 23 ນີ້ ເທີມິນອນ 23 ກັບໄປຫາ B8 ຂອງກາດ AI ມັນຈະເປັນລັກສະນະນີ້ເວລາເຮົາວາຍລິງເນາະ. ລືມບອກ ສຳລັບກາດ EO ເນາະ ກາດ EO ໄຟລົບຈາກກາດເນາະ ກໍຄືນີ້ເນາະ A1 ກໍຄື A1 L ລົບຈາກກາດມາຄວງຫາກັນເລີຍ ນີ້ເປັນໄຟລົບເນາະ. ມາເບິ່ງຕົວຈິງ DO ເນາະ ຢູ່ລຸ່ມສຸດ ມັນຈະເປັນ L ລົບເນາະ L ລົບ ຊ່ອງທີໜຶ່ງ ກໍຄື L ລົບ A1 ນັ້ນແຫຼະ ໄປຫາ ມາຄວງມາຫາກັນເລີຍ ອັນນີ້ເນາະ ຄືໃນວົງຈອນນີ້ ໃນວົງຈອນ A1 L ລົບເນາະ A1 L ລົບ ມາຄວງຢູ່ A2 ຂອງຣີເລແຕ່ລະໂຕເລີຍ ຄວງກັນເບິດ ມີແຕ່ໃດຄວງກັນເບິດເນາະ ມັນຈະເປັນລັກສະນະນີ້. ບາດນີ້ສຳລັບພາວເວີທີ່ມາລ້ຽງຄັດເຕີເນາະ ເປັນໄຟບວກ 24 ໂວນເນາະ ຄື L ລົບ L ບວກ ໄຟບວກ 24 ໂວນ. ດຽວເຮົາຈະວາຍສາຍມາເນາະ ວາຍສາຍມານີ້ ມາຜ່ານຟິວ ດຽວເຮົາຈະເອົາມາຜ່ານຟິວ ເພື່ອໄປລ້ຽງໂຕນີ້ອີກເທື່ອໜຶ່ງເນາະ. ບາງເທື່ອເຮົາກໍຜ່ານເບຣກເກີເນາະ.